ດີພີ່ນ້ອງທຸກຄົນ. ມື້ນີ້ບ່າວງຸຍກະຂ້າມຫ້ວຍພີ່ນ້ອງ, ກຳລັງຂ້າມຫ້ວຍ ນ້ຳຫຼາຍ. ທາງເຂົາເຈົ້າເຮັດຂົວ. ນີ້ຫົນທາງ ເອີຍ. ກຳລັງເດີນທາງເນາະ ແຕ່ວ່ານ້ຳຫຼາຍ ຝົນຕົກແຮງ ກໍເລີຍໄດ້ຂ້າມຂົວນີ້. ສະບາຍດີ ສະບາຍດີ. ເຈົ້າ. ໂອ້ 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 ຂອບຄຸນພະເຈົ້າ. ນີ້ ແມ່ນ ແມ່ນ ແມ່ນ. ເລື່ອງເຮົານີ້ກະ ສົມມຸດວ່າເຮົາລົງໄປຂ່າວນີ້ກະ ເຮົາຕ້ອງການໄປ ກຳລັງເດີນທາງເດີ. ເອົາ ຕິດຕາມຊົມນຳກັນເລີຍພີ່ນ້ອງ. ສະບາຍດີພີ່ນ້ອງທຸກຄົນ, ມື້ນີ້ບ່າວງຸຍກໍມາຮອດບ້ານນາແຊງພີ່ນ້ອງ. ເຂດນີ້ນີ້ ເຜົ່າມັງກອງພີ່ນ້ອງເອີຍ. ເບິ່ງລາວເຜົ່າຂະເຈົ້ານີ້ຄັກ ມີແຕ່ແປ້ນໝົດເຂົາເຮັດພີ່ນ້ອງເອີຍ. ເປັນຕາມ່ວນຫຼາຍພີ່ນ້ອງ. ໝູ່ບ້ານນີ້ກະບໍ່ຫຼາຍພີ່ນ້ອງ ປະມານຢູ່ສອງ ສາມ ສີ່ຫຼັງຄາເຮືອນ. ກໍເຮືອນເຂົາເຈົ້າ. ມີແຕ່ເຮືອນຊານບ້ານຊ່ອງເຂົາເຈົ້າ ມີແຕ່ຫຼັງໃຫຍ່ພີ່ນ້ອງ. ນີ້ແມ່ນເຜົ່າມັງກອງເດີ ຕ່າງກັບເຜົ່າກະໂດ. ເຜົ່າກະໂດຕ່າງ ພາສາຕ່າງກັນພີ່ນ້ອງ ບໍ່ຄືກັນພາສາ. ເຂົາເຈົ້າມີງານບໍ່? ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ຊີ້ນຫຍັງເນາະ? ຊີ້ນໝູ. ຊີ້ນໝູ. ໂອ້ ກິນໄດ້ ໝູບ້ານບໍ່? ເອີ. ວ່າໝູປ່າ. ນີ້ແຫຼະພີ່ນ້ອງເອີຍ ເຂດຊົນນະບົດເຮົາ. ວິຖີຊີວິດຂອງເຜົ່າມັງກອງພີ່ນ້ອງ. ເຂົາເຈົ້າມີງານ ມີງານກະຂ້າເປັດ ຂ້າໄກ່ ຂ້າໝູ. ເຈົ້າ ເຈົ້າ ຕົ້ມເຈົ້າເກບໍ່? ຕົ້ມມະລີ ຕົ້ມມະລີ. ເປີແມ່ ແລະເປີແມ່ ໄປຊາຍເປີແມ່. ເອີ ອາຫານ ພີ່ນ້ອງເອີຍ. ອາຫານ ມີແຊບຄືນົວ ຊີ້ນໝູພີ່ນ້ອງ ຕົ້ມຊີ້ນໝູ. ເຂົາເຈົ້າເພິ່ນເຮັດງານເນາະ ກໍເລີຍຂາໝູພີ່ນ້ອງ. ບັດສວນ. ເຂດນີ້ນີ້ເຂົາເຈົ້າບໍ່ໄດ້ລະກຽດພີ່ນ້ອງ ແຕ່ວ່າເຫັນຜູ້ໃດກໍສະບາຍດີ ສະບາຍດີ. ເຂົາເຈົ້າບໍ່ໄດ້ເລືອກຄົນພີ່ນ້ອງ. ຍິນດີຕ້ອນຮັບ ບໍ່ວ່າຄົນລາວ ຄົນເຜົ່າໃດກໍຢ່າ ແຕ່ວ່າຄັນເຫັນໜ້າກັນກໍທັກທາຍສະບາຍດີ ສະບາຍດີ. ເບິ່ງທຳມະຊາດ ເຂົາເຈົ້າປູກໄມ້ ປູກໄມ້ແລ້ວກະເອົາໄວ້ຢູ່ຮົ່ມພີ່ນ້ອງເອີຍ. ບັນຍາກາດຄັກ. ຫຼາຍຄົນເອື້ອຍລ້ຽງເນາະ ມີແຕ່ເອື້ອຍລ້ຽງ. ນີ້ແຫຼະພີ່ນ້ອງເອີຍ ຍາມວຽກງານກະເຂົາເຈົ້າເຄີຍເຮັດແບບນີ້ ສາມັກຄີ. ເຮີ້ຍ ສະບາຍດີ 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 ສະບາຍດີ. ໂອ້ ຊິມາຮອດພໍແຮງເວີຍ. ອັນນີ້ແມ່ນຄົນພິການພີ່ນ້ອງ. ຂີ່ຕົວນີ້ປັ່ນມາໂດຍມັນງ່າຍນີ້. ມາແຕ່ໃສນີ້? ມາແຕ່ຄຳສະອີ. ຄຳສະອີເນາະ. ໂດຍ. ໂອ້ ອາຈານເພິ່ນບໍ່ຢູ່ແລ້ວກໍອາຈານບອກວ່າໄປເດີ ເຈົ້າໄປ ໃຫ້ຊວນເຂົາພໍ່ສຸກແດ່ ເຂົາວ່າບໍ່ໄປແລ້ວ ເຂົາໄປຍັກລ້ຽງງົວ. ພໍ່ສຸກບໍ່ໄປຫວາ? ເຂົາບໍ່ໄດ້ມາ ເຂົາໄປລ້ຽງງົວ. ໄປລ້ຽງງົວໝົດສອງຜົວເມຍເຂົາບໍ? ລ້ຽງງົວລ້ຽງຄວາຍນີ້ ມີໃຜຢູ່. ນີ້ ທີ່ຈິງມາທາງນີ້ກໍໄດ້ນີ້. ກໍມີແຕ່ວ່າບໍ່ວ່າຫຍັງດອກ ແລ້ວຄ່າວຽກກໍແລ້ວເນາະ. ບໍ່ໄດ້ບັງຄັບໃຜດອກ ຢາກມາກໍມາ ວ່າຫຍັງ. ບັດນີ້ເຮົາຊິເຮັດແນວໃດຊິໄດ້ຂຶ້ນເນາະ? ກໍທາງນັ້ນຂຶ້ນບໍ່ໄດ້. ມັນກໍບໍ່ໄດ້ດອກ ມີແຕ່ພາກັນໂຈມ ໂຈມມັນເອົາເນາະ. ເຮັດຢູ່ໃສ? ທາງນີ້ບໍ່? ຂຶ້ນທາງນີ້ບໍ່? ນີ້ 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 ຂຶ້ນທາງນີ້ເອົາ ຫຼືວ່າໃຫ້ເຈົ້າລ້ຽວລໍ້ໄປທາງນັ້ນອີກ. ໄປ ໄປ ເຮົາຊິຍິງສອຍໄປ ຂຶ້ນທາງນັ້ນ. ນີ້ແຫຼະພີ່ນ້ອງເອີຍ. ອັນໃສ່ພີ່ນ້ອງຊ່ວຍໆລາວຜູ້ເປັນ ພິການ ເບ້ຍນີ້ເດີ. ລາວຂຶ້ນເຮືອນບໍ່ໄດ້ພີ່ນ້ອງເອີຍ ພິການ. ລຳບາກຫຼາຍພີ່ນ້ອງ. ມັນມີຄົນຊ່ອຍຂຶ້ນລາວພີ່ນ້ອງ ລາວຈະຂຶ້ນເຮືອນແຕ່ຂຶ້ນບໍ່ໄດ້. ບໍ່ພໍໄດ້. ບໍ່ພໍ ບໍ່ພໍ ມາລອງເບິ່ງ ລອງ ຂຶ້ນໄດ້ບໍ່? ມາຊ່ອຍລາວແດ່. ລຳບາກຫຼາຍພີ່ນ້ອງເອີຍ. ຂຶ້ນໄດ້ບໍ່? ຮະ? ພະເຈົ້າອວຍພອນ ໄດ້ຢູ່ແລ້ວຊ່ຳນີ້ ຂອບຄຸນພະເຈົ້າ. ໂອ້ ສະບາຍດີ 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 ພະເຈົ້າອວຍພອນ. ໂອ້ ຂະໜາດເນາະ. ນີ້ພີ່ນ້ອງເອີຍ ວິຖີຊີວິດຂອງຊົນເຜົ່າພີ່ນ້ອງເອີຍ. ນີ້ກຳລັງຕັກອາຫານ. ນີ້ໂອລ້ຽງ ນີ້ເດ້ ເປັນພະ ນີ້ເປັນພະນີ້ເນາະ. ອັນນີ້ລາບພີ່ນ້ອງ ກິນຊະ ເອົາ ບໍ່ມີຫຍັງໃຜມັນເທົ່ານັ້ນເນາະ. ນີ້ ທາງນີ້ກໍ ກຳລັງເສີບພີ່ນ້ອງເອີຍ. ບັນຍາກາດກໍຝົນຕົກພີ່ນ້ອງເອີຍ. ເມນູນີ້ກໍມີຫຼາຍຄົນຢູ່ດອກ ເມນູ ຂອບຄຸນພະເຈົ້າເດີ ກ່ອນ. ອັນນີ້ແມ່ນເມນູຊົນເຜົ່າເມືອງກອງພີ່ນ້ອງເອີຍ. ແຊບພີ່ນ້ອງ ອາຫານບ້ານໆ ຫຼາຍລອບເດ້. ນີ້ກໍຢູທູບໄດ້ນີ້. ນີ້ພີ່ນ້ອງເອີຍ ກຳລັງກິນເຂົ້າເດີພີ່ນ້ອງ. ວິຖີຊີວິດຂອງຊົນເຜົ່າພີ່ນ້ອງ ມີວຽກມີງານກະແບ່ງກັນກິນພີ່ນ້ອງ. ຈ້າ ຈ້າ ຈ້ານີ້ແປວ່າກິນພີ່ນ້ອງເອີຍ. ໄດ້ແຊບບໍ່? ນີ້ແຫຼະວິຖີຊີວິດຊົນເຜົ່າເມືອງກອງພີ່ນ້ອງ. ກິນເຂົ້າສາມັກຄີພີ່ນ້ອງ ມີຫຼາຍຄົນ. ຈ້າ ຈ້າ ຈ້າເດີ ຈ້າ.